ທ່ານຜູ້ຊົມທີ່ເຄົາລົບ, ເພື່ອຕອບສະໜອງເຄື່ອງເຢັນ ໂດຍສະເພາະກໍແມ່ນປະເພດແອເຢັນ ໃນລະດູຮ້ອນທີ່ຈະມາເຖິງນີ້, ທາງສະມາຄົມນັກທຸລະກິດເຄື່ອງເຢັນກໍໄດ້ກຽມຄວາມພ້ອມຕອບສະໜອງແອເຢັນຫຼາຍຍີ່ຫໍ້ ເພື່ອໃຫ້ສັງຄົມນັ້ນໄດ້ມີທາງເລືອກທີ່ຫຼາຍຂຶ້ນ. ທ່ານ ເຂັມພອນ ຈັນທະຈອນ ປະທານສະມາຄົມທຸລະກິດເຄື່ອງເຢັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອການກຽມຄວາມພ້ອມໃນການຕອບສະໜອງເຄື່ອງເຢັນໃນລະດູຮ້ອນທີ່ຈະມາເຖິງນີ້, ທາງສະມາຄົມໄດ້ກຽມແອເຢັນຫຼາຍຍີ່ຫໍ້ເພື່ອຕອບສະໜອງລູກຄ້າ, ໂດຍສະເພາະແມ່ນຍີ່ຫໍ້ກຣີ ເພາະເປັນຍີ່ຫໍ້ທີ່ປະຊາຊົນຈຳນວນຫຼາຍນິຍົມໃຊ້, ເພາະເປັນແອທີ່ປະຢັດໄຟ ແລະ ເປັນມິດຕໍ່ສິ່ງແວດລ້ອມ. ໃນລະດູຮ້ອນນີ້ຈະມາເຖິງນີ້ເນາະ, ຮ້ານແອພວກເຮົາແມ່ນຕຽມພ້ອມຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນ, ມີແອທຸກລຸ້ນເນາະ. ຄິດວ່າລະດູຮ້ອນປີນີ້ແອບໍ່ໜ້າຈະຂາດເນາະ, ເພາະວ່າທຸກຮ້ານພວກເຮົາຕຽມພ້ອມຮັບໃຊ້ພໍ່ແມ່ປະຊາຊົນ ທັງພາກລັດ ແລະ ເອກະຊົນເນາະ. ມີແອທຸກລຸ້ນເລີຍແຫຼະ, ທຸກລຸ້ນເລີຍ. ກະຢາກໃຫ້ເລືອກໃຊ້ແອທີ່ວ່າປະຢັດໄຟເນາະ, ເພາະວ່າມັນຈະໄດ້ປະຢັດຄ່າໃຊ້ຈ່າຍຂອງໝົດທຸກຄົນເນາະ. ເລືອກໃຊ້ແອທີ່ມີຄຸນນະພາບປະຢັດໄຟ. ເຊີນຊວນເນາະ, ເຊີນຊວນພໍ່ແມ່ພີ່ນ້ອງ, ຢາກໃຫ້ຊ່າງຄົນລາວເຮົານີ້ ດຽວນີ້ກໍເກັ່ງ, ມີຄວາມສາມາດສູງ, ພວກເຮົາຈັດຝຶກອົບຮົມຕະຫຼອດເດ້ເນາະ, ແລ້ວກໍໄດ້ສົ່ງໄປຮຽນຕ່າງປະເທດມາກໍມີຫຼາຍຫັ້ນນະ. ຢາກໃຫ້ທາງພໍ່ແມ່ປະຊາຊົນຫັ້ນ ໃຫ້ເອີ້ນຊ່າງຄົນລາວເຮົານີ້ເຮັດເນາະ, ບໍ່ຢາກໃຫ້ເອີ້ນຊ່າງປະເທດປານໃດເນາະ, ເພາະວ່າໃຫ້ຊ່ອຍເຫຼືອຄົນລາວເຮົາເອງ, ເພາະວ່າສົ່ງເສີມຄົນລາວເຮົາເນາະ, ເພາະວ່າຊ່າງລາວເຮົາກໍມີຝີມືທຽບເທົ່າກັບຕ່າງປະເທດແລ້ວ. ປັດຈຸບັນ, ທາງສະມາຄົມທຸລະກິດເຄື່ອງເຢັນ ມີສະມາຊິກຕົວແທນຈຳໜ່າຍທັງໝົດ 160 ກວ່າຮ້ານ, ໃນນັ້ນ ນະຄອນຫຼວງວຽງຈັນ 91 ຮ້ານ, ຕ່າງແຂວງ 69 ຮ້ານ ຄືແຂວງຜົ້ງສາລີ ໜຶ່ງຮ້ານ, ແຂວງບໍ່ແກ້ວ ໜຶ່ງຮ້ານ, ຫຼວງນ້ຳທາ 16 ຮ້ານ, ອຸດົມໄຊ ສາມຮ້ານ, ໄຊຍະບູລີ ສອງຮ້ານ, ຫົວພັນ ໜຶ່ງຮ້ານ, ຊຽງຂວາງ ສອງຮ້ານ, ຫຼວງພະບາງ, ວຽງຈັນ ຫ້າຮ້ານ, ບໍລິຄຳໄຊ ສອງຮ້ານ, ຄຳມ່ວນ ສີ່ຮ້ານ, ສະຫວັນນະເຂດ ສອງຮ້ານ, ສາລະວັນ 22 ຮ້ານ, ເຊກອງ ໜຶ່ງຮ້ານ ແລະ ອັດຕະປື ສອງຮ້ານ. ໃນນາມບໍລິສັດໂຮມລາວເນາະ, ຕົວແທນຂາຍແອກີ້ແຫ່ງປະເທດລາວ, ເຮົາຢາກນຳສະເໜີເນາະ ເລື່ອງແອກີ້ວ່າຊັ້ນຊະເນາະ. ປັດຈຸບັນນີ້ນະ ເຮົາມີສິນຄ້າໄວ້ຕອບສະໜອງລູກຄ້າທົ່ວປະເທດເລີຍເນາະ, ແລ້ວກໍມີສາຂາທົ່ວປະເທດລະປັດຈຸບັນນີ້ເນາະ. ກ່ຽວກັບແອກີ້ເຮົາ ຖືວ່າມີທຸກລຸ້ນທຸກຂະໜາດ, ມີແອຮ້ອນແອເຢັນ ແລ້ວກໍມີແອສຳລັບໃຊ້ໂຮງແຮມ ໃຊ້ພັດຕາຄານໃຫຍ່ໆ ເຮົາມີຄົບເລີຍເນາະ. ທຸກລຸ້ນເລີຍຂອງແອກີ້ເຮົາມີຄົບໂຕນີ້ເນາະ. ແອກີ້ຖືວ່າເປັນແອຂາຍດີອັນດັບໜຶ່ງຂອງໂລກເນາະ, ຫຼາຍກວ່າ 160 ປະເທດທົ່ວໂລກທີ່ຍອມຮັບໂຕນີ້ເນາະ, ກໍຄືອັນດັບໜຶ່ງຂອງປະເທດລາວຄືກັນໃນການຂາຍວ່າຊີ້ຊະ. ແລ້ວກໍເວົ້າເລື່ອງຄຸນນະພາບ ລາຄາກໍບໍ່ແພງ ແຖມປະຢັດໄຟອີກໂຕນີ້ເນາະ. ແລ້ວກໍທຸກຄົນກໍໃຊ້ໆກັນ ແລ້ວກໍມັນເປັນລາຄາທີ່ຄົນລາວເຮົາສາມາດໃຊ້ໄດ້. ທີ່ສຳຄັນກໍຄືມີອາໄຫຼ່, ອາໄຫຼ່ຖືວ່າມີພ້ອມທຸກລຸ້ນເລີຍ ທຸກແບບ ບໍ່ຕ້ອງລໍຖ້າດົນ. ປັດຈຸບັນນີ້ພວກເຮົາມີສິນຄ້າສຳລັບແອກີ້ນີ້ຈຳນວນຫຼາຍ ເພື່ອໄວ້ຮອງຮັບໜ້າຮ້ອນນີ້ວ່າຊີ້ຊະເນາະ, ເພື່ອເຕີມໃຫ້ແກ່ລູກຄ້າບໍ່ໃຫ້ຂາດ. ປີນີ້ເຮົາສະຕັອກໄວ້ຫຼາຍສຳລັບທຸກໆຄົນເນາະ. ໂຕນີ້ຖືວ່າຖ້າຕ້ອງການແອກີ້ກໍຖືວ່າຕິດຕໍ່ຫາຊ່າງແອທົ່ວປະເທດໄດ້ເລີຍໂຕນີ້ເນາະ, ຕົວແທນຂາຍແອທົ່ວປະເທດ, ພວກເຮົາມີຈຳໜ່າຍທົ່ວປະເທດເລີຍໂຕນີ້. ຂອບໃຈຫຼາຍໆທີ່ລູກຄ້າຊ່າງແອເນາະ, ຕົວແທນຂາຍແອທົ່ວປະເທດທີ່ສະໜັບສະໜູນແອກີ້ເນາະ. ຈັ່ງໃດກໍຢ່າ ຖ້າມີບັນຫາໃຫ້ແຈ້ງຫາຕົວແທນຂາຍທົ່ວປະເທດເລີຍ, ພວກເຮົາພ້ອມບໍລິການໃຫ້ຕະຫຼອດເວລາໂຕນີ້ເນາະ. ຢາກຮູ້ວ່າແອກີ້ດີຫຼືບໍ່ດີສ່ຳໃດ ສາມາດຖາມຄົນຂ້າງບ້ານໄດ້ ຫຼືວ່າຖາມຊ່າງທົ່ວປະເທດໄດ້ເລີຍວ່າຄຸນນະພາບສ່ຳໃດວ່າຊີ້ຊະເນາະ. ແລ້ວເລື່ອງປະຢັດໄຟ ເລື່ອງທົນເນາະ, ແລ້ວເວົ້າເລື່ອງປະຢັດໄຟ ເວົ້າເລື່ອງທົນ ງຽບ ໂຕນີ້ສາມາດຖາມໄດ້ຫຼາຍໆຄົນເລີຍທີ່ຊົມໃຊ້ໄປແລ້ວເນາະ, ໂດຍສະເພາະຢູ່ຫຼວງພະບາງເກືອບທຸກຫຼັງຄາເຮືອນລະ, ອາພາດເມັນ ໂຮງແຮມທີ່ຕັ້ງໃໝ່ສ່ວນຫຼາຍເປັນແອກີ້ເບິດ, ວັງວຽງຄືກັນເນາະ. ໂຕນີ້ເນາະ ເຮົາໄດ້ສົ່ງໄປຫຼາຍ ແລະ ທາງພາກໃຕ້ກໍຈຳນວນຫຼວງຫຼາຍທົ່ວປະເທດເລີຍດຽວນີ້ເນາະ, ຖືວ່າຄົນນິຍົມໃຊ້ຫຼາຍໂຕນີ້. ທ່ານ ວົງປະເສີດ ປະພັດສະລາງ ໄດ້ກ່າວຕື່ມວ່າ ບັນດານາຍຊ່າງແອທຸກຮ້ານໃນຂອບເຂດທົ່ວປະເທດ ເປັນນາຍຊ່າງທີ່ຊຳນານງານມາຫຼາຍປີ. ທຸກຄົນໄດ້ຜ່ານການຝຶກອົບຮົມ ແລະ ໄດ້ຮັບໃບຢັ້ງຢືນຈາກສະມາຄົມ, ເຊິ່ງໄດ້ຮັບການຮັບຮອງຈາກກົມຄຸ້ມຄອງການປ່ຽນແປງດິນຟ້າອາກາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ.